ຕັ້ງວົງກົບແລ້ວພີ່ນ້ອງເອີຍ. ຫ້ອງນ້ຳກວ້າງແທ້ ຄືນັ່ງແບບຊັ້ນຫັ້ນນະ. ເມື່ອຍແລ້ວນັ່ງ. ຄວາມໝາຍວ່າໂຕນີ້ມັນຊິໄດ້ຈັກແມັດ? ຄັນ ສົມມຸດຄັນຢູ່ນີ້ ເອົາ ຕາມຢູ່ປາກເຊນະ ມັນຈະກັນຂອງລາວນະ ມັນຈະກັນມານີ້ຂອງລາວນະ ແລ້ວທຳອິດນະຊິເຮັດຄຸງມານີ້ ແລ້ວມັນບໍ່ໄດ້ ໂຕນີ້ນະຊິໄດ້ເທ ຕີເປັນໂຄງຮ່າງໄວ້ແລ້ວເນາະ. ແມ່ນ ໄດ້ຫຍັງ ຫ້ອງນີ້ຫາລຽບຮ້ອຍແມ່ນບໍ່? ແມ່ນ. ອັນນີ້ໂຄງຮ່າງເນາະ ຫ້ອງນອກ ໂຄງຮ່າງຕີເພດານ ຕິດໄວ້ແລ້ວ ຕິດຢິບຊ້ຳເລີຍ. ໂອ້ ແລ້ວໆ ການແທ້ກະທາງນັ້ນບໍ? ເພາະວ່າແມ່ເພິ່ນວ່າຢາກໃຫ້ຂ້າງນີ້ແດ່ ແລ້ວກະຂ້າງນັ້ນແດ່ຫັ້ນນະ. ຫຼືວ່າຂຶ້ນມາແຕ່ພີ້ ຂຶ້ນມາແຕ່ພີ້ ຢ່າງນີ້ ລົງນີ້ກໍໄດ້. ແບບຊັ້ນເລີຍບໍ່ຊ່າງ? ໂດຍ ລອງສາທິດເບິ່ງດູ. ດຶງມາແນວນີ້. ເອີ ກໍງາມເນາະ ລາຍໄມ້ຄືກັນເນາະຊ່າງເນາະ. ແມ່ນ. ລາຍໄມ້ສັກທອງຄືກັນນີ້. ວ່າໂຕນີ້ນະ ວ່າຢາກເຮັດອັນນັ້ນ ບາງເທື່ອຊິໄດ້ສັ່ງໄມ້ ສັ່ງໄມ້ເປັນແຫຼມຕັດອັນນັ້ນເດ້ ຕັດຊ່ວງລ່າງ. ກາບສະບາຍດີ ສະບາຍດີສຸຂຸສຸຄົນເດີພີ່ນ້ອງເດີເນາະ ພົບພໍ້ກັນຊ່ວງຄ່ຳໆມືດໆຄືເກົ່າພີ່ນ້ອງເອີຍ ເພາະວ່າຕອນກາງເວັນເຮົາບໍ່ໄດ້ຖ່າຍເນາະ ມາອັບເດດຄວາມຄືບໜ້າເຮືອນຊານພໍ່ກັບແມ່ຄືເກົ່າເດີປ້າລຸງເອີຍເນາະ. ມື້ເຊົ້ານີ້ສັ່ງຝາໄມ້ເຊີລ່າເນາະ ກັບແຜ່ນຢິບຊ້ຳມາໃຫ້. ມື້ນີ້ຊິມາອັບເດດຊ່ວງຄ່ອຍຄ່ຳຍາມແລງພີ່ນ້ອງເອີຍ ເພາະວ່າບ່າວພາມີກະແລ້ວວຽກເຈົ້າຂອງກະມາພີ້ເລີຍເນາະ ມາຊ່ວງຄ່ຳໆ ເພາະວ່າວັນສຸກເສົາອາທິດນີ້ເພິ່ນອອກມາ ແລ້ວເພິ່ນເປີດເພງແລ້ວບໍ່ໄດ້ຖ່າຍພີ່ນ້ອງເອີຍ. ເອົາ ປາໂທ້ ທາງໜ້ານີ້ທາສີເຫຼັກແຈ່ມເລີຍພີ່ນ້ອງເອີຍ. ປະ ຊິໄປເລາະເບິ່ງກ່ອນວ່າມື້ນີ້ຊ່າງເພິ່ນເຮັດວຽກເຮັດງານຮອດໃສແລ້ວເນາະ. ມາແຕ່ເຊົ້າພຸ້ນແຫຼະພີ່ນ້ອງເອີຍ. ກັບເຮົາສັ່ງເຄື່ອງຂອງເພີ່ມອີກເນາະ ມື້ເຊົ້ານີ້ຈ່າຍໄປ 17,810,000 ພີ່ນ້ອງເອີຍ. ບັດນີ້ຊ່ວງທ່ຽງຊ່າງເພິ່ນໃຫ້ສັ່ງເຄື່ອງອີກ ພໍດີ 2060 ບາດເນາະ ເພິ່ນຫຼຸດໃຫ້ 2000 ພີ່ນ້ອງເອີຍ ຊື້ເຄື່ອງມາເພີ່ມ. ຄືມິດສະໝ້ອຍແທ້ເນາະຊ່າງນີ້. ຂຶ້ນກ່ອນເດີບາດນີ້ເດີ. ອຶບ ຊ່ວງຄ່ຳໆ ພີ່ນ້ອງເອີຍ ຫາກະປູກຜັກແລ້ວ ບ່າວພາມີກະໄດ້ພີ່ນ້ອງເອີຍ ມາຖ່າຍໃຫ້ແມ່ເພິ່ນເບິ່ງສາກ່ອນ ຢ້ານເພິ່ນວ່າຢາກເບິ່ງຊ່ວງຄ່ຳໆເນາະ. ອຶບ ປາໂທ້ ຄັນຄົນປວດແອວນີ້ຂຶ້ນຍາກເດ້ພີ່ນ້ອງ ເພາະວ່າບັນໄດຍັງບໍ່ແລ້ວເນາະ. ທາສີລຽບຮ້ອຍແລ້ວ. ຄິວສີກຸ້ມໆ ພີ່ນ້ອງເອີຍ. ທາງຊ່າງລົດເພິ່ນກະແລ້ວແລ້ວວຽກງານເພິ່ນທາງພຸ້ນເນາະ. ເອົາ ເຂົ້າໄປທາງໃນພີ່ນ້ອງເອີຍ. ດ້ານນີ້ກະເພິ່ນໃສ່ລູກຕິ່ງລຽບຮ້ອຍເນາະ. ຂ້າງນີ້ກະແລ້ວແລ້ວເນາະ. ໄປ ເຂົ້າໄປອັບເດດທາງໃນກະນຳກັນພີ່ນ້ອງເອີຍ ວ່າຊ່າງເພິ່ນ. ໂອ້ ທາງໃນເພິ່ນຕີແບບໂຄງສ້າງພີ່ນ້ອງເອີຍ ແບບເພດານເນາະ. ມາອັບເດດຊ່ວງຄ່ຳເດີປ້າລຸງເອີຍ ມື້ນີ້ເພິ່ນຍັງບໍ່ທັນໃສ່ພີ່ນ້ອງເອີຍ ແຜ່ນຢິບຊ້ຳເນາະ ເພດານເພິ່ນຍັງຕີໂຄງຮ່າງໄວ້. ໜ້າຈະແລ້ວແລ້ວບໍ່ ຫຼືວ່າຈັ່ງໃດ ຄືວ່າມິດຈີ່ຫຼີ່ຢູ່ຊ່າງກະພີ່ນ້ອງເອີຍ. ເພິ່ນຕີໂຄງຮ່າງໄວ້ເນາະ ນີ້ ໂຄງເຫຼັກເບິດເລີຍພີ່ນ້ອງເອີຍ ແບບແໜ້ນໜາເນາະ. ໂຄງສ້າງເພດານ ໂອ້ ເພິ່ນແລ້ວເບິດແລ້ວຕິເນາະ ຂ້າງນີ້ ໜ້າຈະແລ້ວແລ້ວພີ່ນ້ອງເອີຍ ທາງເທິງເນາະ. ເພາະເພິ່ນສັ່ງລວດເພີ່ມພີ່ນ້ອງເອີຍ ທີ່ວ່າມັດຈອງເຫຼັກນີ້ແຫຼະ. ໂອ້ ຟັງສຽງນີ້ຄືຫາກະກິນເຂົ້າແລ້ວນະ ເບິ່ງຊົງນີ້ເນາະ. ສະບາຍດີເດີຈັນເມົາ. ສະບາຍດີ. ໂດຍ. ມາຊ່ວງຄ່ຳໆເນາະ. ໂຢ ມາແຕ່ເວັນເຂົາເປີດເພງເນາະ. ໃຜ? ຮະ? ປາໂທ້ ນີ້ເພິ່ນຕັ້ງວົງກົບແລ້ວພີ່ນ້ອງເອີຍ. ຫ້ອງນ້ຳກວ້າງແທ້ ຄືນັ່ງແບບຊັ້ນຫັ້ນນະ. ເມື່ອຍແລ້ວ ນັ່ງພັກຜ່ອນແລ້ວເນາະ. ແມ່ນ ພັກຜ່ອນ. ອັນນັ້ນ ປຸກ ບອກກອງເງິນນີ້ເດີ. ສະບາຍດີເດີ ຊ່າງລາວເດີ. ສະບາຍດີ. ໂດຍ. ບິນໂຕສັ່ງເຄື່ອງຢູ່ເທິງເພີ່ມເດ້. ສັ່ງເຄື່ອງ ກັບກິບ ອັນນັ້ນ. ໂດຍ ຈ່າຍລຽບຮ້ອຍເດີແມ່ເບັງເອີຍ ເພາະວ່າ 2060 ບາດ ເພິ່ນຫຼຸດໃຫ້ 2000 ກິນກາເຟເດີເພິ່ນວ່າ ແຕ່ກະເພິ່ນຫຼຸດໃຫ້ເນາະພີ່ນ້ອງ ກະຊິແບ່ງເບົາທາງແມ່ເພິ່ນເນາະ ຊ່າງເນາະ. ຂອບໃຈເພິ່ນ ເພິ່ນກະເບິ່ງຄລິບຂ້ອຍໄດ໋ ຫວຽດກະໄດ້ພີ່ນ້ອງເອີຍ ພີ່ນ້ອງຫວຽດນາມເຮົາ. ເອົາເນາະ 2000 ບາດ ນີ້ແຫຼະລາຍການທີ່ໄປຊື້ ມີກິບລັອກ ລວດແຂວນ ໄມ້ແນບເນາະ ກະດາດຊາຍ ອີ່ຫຍັງ ອັນນີ້ເຫຼັກຫົກ ແລະອີ່ຫຍັງ ສາມຫຼ່ຽມ. ເອີ ສາມຫຼ່ຽມບໍ? ບໍ່ແມ່ນ ເຫຼັກສາກ ເຫຼັກສາກເນາະ ເຫຼັກສາກຕົວປະຕູເລີຍ. ໂອ້ ມື້ອື່ນນີ້ບໍ່ໄດ້ສັ່ງຫຍັງເພີ່ມບໍ ໄອ້ຊ່າງລາວ? ຍັງ ຍັງ ຍັງເນາະ ເຮັດໄປສາກ່ອນ. ຍັງຊິເຮັດເພດານເດ້ ເທື່ອກໍຊິໄດ້ຕິດເພດານ ແລ້ວ ແລ້ວລະບໍໂຄງຮ່າງຫະ? ແລ້ວແຕ່ທາງໃນ ຍັງທາງນອກຫັ້ນ ຍັງທາງນອກ. ໄວແທ້ນີ້ເນາະ ມື້ດຽວ ປະ ສອງສາມຄົນເຮັດຢູ່. ກໍ່ຜູ້ໜຶ່ງບໍຢູ່ນີ້ຫະ? ຢູ່ນີ້ສອງ. ໂອ້ໂທ້ ຈວດຈາດອີ່ຫຼີພີ່ນ້ອງເອີຍ. ໂອ້ ກວ້າງຄັກເນາະ ຫ້ອງນ້ຳນີ້ ເທຄານ ເທຄານ ແລ້ວກໍຕັ້ງລູກແກ້ວ. ໂດຍ ແມ່ເພິ່ນຊິໃສ່ອັນແບບເກົ່ານີ້ບໍ່ເນາະ ລູກແກ້ວນີ້? ທັນໄດ້ຖາມແມ່ເພິ່ນ ຄືຊິແບບເກົ່າກໍງາມເນາະຊ່າງເນາະ. ແມ່ນ ເພາະວ່າເຮົາ ຄັນເຮົາຕັ້ງແບບນັ້ນນະ ມັນໄດ້ຢູ່ ແຕ່ວ່າເຮົາເອົາຂຶ້ນສູງແລ້ວມັນບໍ່ຢາກສາກ. ໂອ້ ໂດຍ ໂດຍ. ຕ້ອງເຮົາລຽນ. ບັດນີ້ແມ່ເພິ່ນກັ້ນຢູ່ບໍ່ ໂຊນປຽກໂຊນແຫ້ງ ອັນລອງອະທິບາຍໃນຄລິບເບິ່ງດູຊ່າງ ວ່າມັນໄດ້ບໍ່? ເພິ່ນອາດຈະໄດ້ວ່າກັ້ນ ແຕ່ວ່າເພິ່ນຢູ່ປາກເຊ ເຮົາກໍຍັງບໍ່ໄດ້ ວັນທອງເດ້ ແຕ່ວັນທອງອະທິບາຍວ່າກັນມານີ້. ໂດຍ. ແຕ່ວ່າມັນກັນ ມັນກໍຈະແຄບອີກເນາະ ຄັນກັນມານີ້ນະ. ໂດຍ. ຄວາມໝາຍວ່າໂຕນີ້ມັນຊິໄດ້ຈັກແມັດ ກັນ ສົມມຸດກັນຢູ່ນີ້ ເອົາ ຕາມຢູ່ປາກເຊນະ ມັນຈະກັນຂອງລາວນະ ມັນຈະກັນມານີ້ຂອງລາວນະ. ແບບນັ້ນບໍ? ແມ່ນ ກັນມານີ້ຂອງລາວນະ ແລ້ວກໍກັນມານີ້ ໂຊນປຽກໂຊນແຫ້ງບໍ? ຈະເປັນອາບຢູ່ໃນນີ້. ໂອ້ ແລະບ່ອນເຮົາອັນນະຫາຢູ່ຫັ້ນບໍ? ແມ່ນ. ຄືຊິແຄບແທ້ເນາະ ຢູ່ອັນນີ້ຫະ. ດຽວເຮົາກໍຊິ ຄັນວ່າກັ້ນນີ້ເລີຍນີ້ ເອີ ກັ້ນນີ້ເລີຍ ແລ້ວອາບຢູ່ນີ້ເນາະ ອາບຢູ່ຫັ້ນເນາະ. ນີ້ ລັອກໃຜ ລັອກໃຜລັອກມັນບໍ? ລັອກຕົວນີ້ ຍ່າງມານີ້. ໂດຍ. ຫາກັບນ້ຳບໍ່ອ່າງດອກນະ ຄັນບໍ່ກັນ. ແລ້ວຊິຖ່າຍໃຫ້ແມ່ເພິ່ນເບິ່ງວ່າເພິ່ນຊິເອົາຈັ່ງໃດເນາະ ເພາະວ່າແນວໃດເຮົາກໍເຮັດຄ່ອຍລົງໄປພຸ້ນຢູ່ແລ້ວ. ໂດຍ. ນ້ຳມັນໄຫຼລົງຈວດ ມັນລະຢ້ານມັນປຽກ ອັນເດ ເວລາຍ່າງໄປ. ໂດຍ ໂດຍ. ນະ ຄວາມໝາຍເພິ່ນ ກະໂລນີ້ ມື້ໜ້າຈັ່ງໄປເບິ່ງກໍໄດ້ເນາະອ້າຍເນາະ. ແມ່ນ. ເພາະວ່າມື້ນີ້ເຮົາວ່າຊິໄປ ພັດຄ່ຳກ່ອນ ພັດໄປວຽກແດ່. ສາວບຸນບໍ່ໄດ້ເຂົ້າມາບໍ? ບໍ່ ໄດ້ຍິນແຕ່ໂທແຊັດຖາມວ່າ ບໍ່ໄດ້ສັ່ງຫຍັງມາບໍ່ ສັ່ງມາເພີ່ມບໍ່? ໂດຍ. ເຮົາວ່າສັ່ງ ເຮົາສັ່ງແລ້ວ ມື້ໜ້າກ່ອນວ່າ. ໂດຍ ໂດຍ. ມີແຕ່ວ່າຈັນມາວ່າເຊົ້າມາເພີ່ມຫັ້ນແລ້ວ. ເອີ ຕໍ່ນີ້ເລີຍເນາະ. ແລ້ວທຳອິດນະຊິເຮັດຄຸງມານີ້ ແລ້ວມັນບໍ່ໄດ້ ໂຕນີ້ນະຊິໄດ້ເທ ເທເນາະ ເທຄືຄັນໄດໂຕນີ້ນະ. ໂດຍ. ເອົາລົງມາພັກນີ້ ໂຕນີ້ຊິປາດແປນໃສ່. ໂດຍ ໂດຍ. ເພາະວ່າເປັນຄົນລະພັກ ແຕ່ວ່າປະຕູເຂົ້ານີ້ເຂົ້າໄປໃນເລີຍແມ່ນບໍ່? ແມ່ນ. ໄຂມັນຍັງບໍ່ໄດ້. ໂດຍ. ປ້າ ສາບນີ້ກໍພໍແຮງເນາະ ສູງຢູ່. ແມ່ນແຫຼະ. ເຮັດຫາງບໍ່ລຳເລື່ອງ. ຊ່າງເມົາເພິ່ນນອນພີ້ເດ້ເນາະ ເພິ່ນ ມື້ນີ້ຫານອນຜູ້ດຽວອີກບໍ ກັບວັນທອງນອນ ວັນທອງກໍຂຶ້ນມານອນພີ້ບໍ ວັນທອງ? ເພິ່ນຢ້ານຄູ່ເພິ່ນໜາວ. ເອີ ຢ້ານຄູ່ໜາວ. ຄູ່ກໍນອນນຳແມ່ຕູ້ຢູ່ໃນ. ນ້ຳນີ້ສ່ຳກັນເນາະ ຊ່າງເນາະ ກັບຢູ່ຊັ້ນລ່າງເນາະ. ຫ້ອງນ້ຳບໍ່? ແມ່ນ. ແມ່ນ ສ່ຳກັນ ສ່ຳກັນເລີຍເນາະ ເພາະວ່າເອົາຫ້ອງດຽວພີ່ນ້ອງເອີຍ. ຫ້ອງດຽວມັນສີກັນເລີຍ. ໂດຍ. ແຕ່ໝໍ້ລຸ່ມໃຫຍ່ໜ້ອຍໜຶ່ງ. ໂດຍ. ລື່ນກັນປະມານ 30 ເຊັນນີ້ແຫຼະ. ໂອ້ໂຫ ເກັບອຸປະກອນແລ້ວບັດນີ້. ເພິ່ນກໍຊິໄດ້ຍຶດສ້າງຂຸມແລ້ວ ຕີເປັນໂຄງຮ່າງໄວ້ແລ້ວເນາະ. ແມ່ນ. ເຫຼັກແບບແໜ້ນໜາເນາະ ຊ່າງລາວເນາະ. ແມ່ນ ເຫຼັກສະເພາະຕີລາຍເດ້. 2 ຄູນ 2 ບໍ່ ອັນນີ້ຫາແມ່ນບໍ່? ບໍ່ ຕີລາຍ ສີ່ລາຍນະ. ສີ່ລາຍ. ເອີ ທີ່ວ່າສັ່ງມາ ລວດເຮົາພໍຢູ່ແມ່ນບໍ່? ພໍ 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 ໄດ້ຫຍັງ. ຫ້ອງນີ້ຫາລຽບຮ້ອຍແມ່ນບໍ່? ແມ່ນ. ອັນນີ້ໂຄງຮ່າງເນາະ. ຫ້ອງນອກ ໂຄງຮ່າງຕີເພດານ. ຫ້ອງໃນນີ້ມັນຈະຕິດໄວ້ແລ້ວ ຕິດຍິບຊ້ຳເລີຍ. ໂອ້ ແລ້ວ ແລ້ວນີ້ໂຄງຮ່າງ ມື້ອື່ນນີ້ ມື້ອື່ນນີ້ຍັງຊິໄດ້ເຮັດທາງນອກນີ້. ຖືວ່າໄວໄດ໋ພີ່ນ້ອງເອີຍ ບໍ່ຮອດມື້ເນາະ ເພາະວ່າເພິ່ນມາກະ ເຮົາສັ່ງເຄື່ອງມາກະສວຍເຕີບແລ້ວ. ຖືວ່າໄວຢູ່ ຫ້ອງນີ້ລຽບຮ້ອຍແລ້ວ. ນີ້ເນາະ ຖ່າຍໃຫ້ແມ່ເພິ່ນເບິ່ງພີ່ນ້ອງເອີຍ. ໃຜເປັນໄຂ້? ຜູ້ບ່າວ ຜູ້ບ່າວກັບຜູ້ສາວເປັນໄຂ້. ເກັບອຸປະກອນ ຊ່າງ ຄົນບໍ່ມີຄູ່ນີ້ນອນຄົນດຽວຢູ່ເທິງນີ້. ນອນຢູ່ນີ້ເລີຍບໍ່ກາງຄືນຫະ? ເດ້ ເພິ່ນນອນໃນລະບຽງ ນອນເຝົ້າເຄື່ອງ. ບັນຍາກາດຍາມແລງງາມອີ່ຫຼີເນາະ. ໂອ້ ຍັງແຕ່ຕົວດຽວນີ້ຍັງບໍ່ທັນທາສີ. ສີເຮົາພໍຢູ່ບໍ່? ເບິດແລ້ວ ເບິດແລ້ວ ມັນບໍ່ເບິດດອກ. ຍັງໜ້ອຍດຽວ ທາສາກ່ອນແຫຼະ ບອກຊິສັ່ງມາ ສີດຳເນາະ. ເອົາກໍເອົາປ່ອງໜຶ່ງ. ໂດຍ. ເພາະວ່າຢ້ານວ່າເພິ່ນຄົວຢ້ານຢາກໄດ້ສີໃໝ່ ຕົວໃໝ່ມານະ ອັນເຮົາສັ່ງມາຫຼາຍ. ໂດຍ. ເພາະວ່າຕົວນີ້ແລ້ວກໍໄປທາຄັນໄດຫັ້ນເດ້. ແມ່ນແຫຼະ ເຫຼັກຄັນໄດນີ້ສັ່ງມາແລ້ວແມ່ນບໍ່? ສັ່ງມາແລ້ວ ຢູ່ເທິງເດ້. ໂດຍ. ຢູ່ເທິງຫ້າງພຸ້ນ 2 ເຊັນ ຄັນເຫຼັກຄັນໄດ ແລ້ວກໍຍັງແຕ່ລູກນີ້ ລົງມາເບິ່ງຄັນໄດແລ້ວບັດ. ໂດຍ. ດອກໄຟໃຫ້ວັນທອງໄປຊື້ພີ່ນ້ອງເອີຍ ມື້ວານນີ້ເດີ ແມ່ບິງເອີຍເນາະ ເພາະວ່າດອກໄຟແລ້ວກໍສາຍໄຟມາເພີ່ມ ພໍດີ 390,000 ຕະປູນຳ. ເຮົາລົດຢ້ານຊ່າງລາວເອີຍ ລົງມາມັນອ່ອນ ເຮົາພັດນ້ຳໜັກເຮົາຫຼາຍ. ປານນັ້ນຈະຄ່ອຍລ້ຽນກັນຂຶ້ນເນາະ. ຮະ? ລ້ຽນກັນຂຶ້ນ. ໂອ້ຍ ຊຸມເຈົ້າກັບນ້ຳໜັກເຮົາມັນຄົນລະເບີກັນ. ຕາມນີ້ເພິ່ນເວົ້າວ່າ ຢາກໃຫ້ຄັນໄດນະລົງມານີ້ບໍ່? ແມ່ນ ໄດ້ຢູ່ບໍ່? ເບື້ອງໜຶ່ງລົງມານີ້ ແຕ່ເບື້ອງໜຶ່ງນະລົງມາພີ້ບໍ່? ຫຼືມາພີ້ເລີຍ? ອັນນີ້ກະ ຖ້າວ່າຕາມຫຼັກການແທ້ກະທາງນັ້ນບໍ່? ນີ້ນະ ເພາະວ່າແມ່ເພິ່ນວ່າຢາກໃຫ້ຂ້າງນີ້ແດ່ ແລ້ວກະຂ້າງນັ້ນແດ່ຫັ້ນນະ. ຫຼືວ່າຂຶ້ນມາແຕ່ພີ້ ຂຶ້ນມາແຕ່ພີ້ ຢ່າງນີ້ ລົງນີ້ກໍໄດ້ ຍ່າງແຕ່ພີ້ຂຶ້ນມານີ້ ລົງມາພີ້ກໍໄດ້. ບໍ່ ເພິ່ນວ່າຢາກໃຫ້ສອງທາງ ດຽວເຮົາຊິຖ່າຍໃຫ້ເບິ່ງລະຫວ່າງຂ້າງອ້າຍຢືນຫັ້ນເນາະ ແມ່ນ ແລ້ວກະຂ້າງນີ້ຂຶ້ນໄປ ແລ້ວຊັດມານີ້. ໂດຍ. ແລ້ວກະລົງຫັ້ນບໍ່? ແຕ່ວ່າອັນເຂົ້າພຸ້ນນັ້ນແມ່ນຢູ່ແລ້ວທາງນັ້ນ. ແມ່ນ ຫຼືວ່າເອົາແຕ່ເບື້ອງດຽວນີ້ບໍ່? ທາງນີ້ເນາະ ເຂົ້າໄປຫັ້ນ ແລ້ວກະຍ່າງອອກພຸ້ນ. ແຕ່ວ່າທາງເຮົານີ້ກະງາມໄດ໋ເນາະ ຂຶ້ນມາທາງນີ້ຫັ້ນນະ ຍ່າງມາປຶບ ແລ້ວກະຂຶ້ນເລີຍ ທາງນັ້ນກະເຂົ້າໄປໃນເຮືອນເລີຍເນາະ. ດຽວຊິຖ່າຍໃຫ້ແມ່ເພິ່ນເບິ່ງດອກເນາະ ເພາະວ່າທາງຊ່າງວ່າສາມຂັ້ນເບາະ? ສາມ ສາມເນາະ. ແມ່ນ ແລະຂຶ້ນໄປພຸ້ນນະເກົ້າ. ແມ່ນ ໂດຍ. ຈັດນະ ເພາະວ່າຍັງຢູ່ແກ່ເດ້. ໂດຍ ໂດຍ ຢ້ານເກົ່ານະ ເພາະວ່າໄລຍະມັນຍື່ນມາເດ້. ກໍສູງເຕີບຢູ່ເນາະ ບັນໄດກໍ ແຕ່ວ່າເຮົາກໍບໍ່ໄດ້ເຮັດ ເຮັດຊັນໆໄປ ເຮັດເນີນເນາະຊ່າງເນາະ ບໍ່ແມ່ນຊັນດອກ. ໂດຍ ເຮັດເນີນໆມາ ແຕ່ວ່າບໍ່ແມ່ນບັນໄດອັນນີ້ເດີພີ່ນ້ອງເອີຍ. ແບບຊັ້ນເລີຍບໍ່ຊ່າງ? ເພາະວ່າເພື່ອອັນທາງລຸ່ມນີ້ສາມຂັ້ນເປັນປູນເນາະ. ແລ້ວກໍມີລາວຈັບແມ່ນບໍ່ຊ່າງລາວ? ອັນໃດ? ມີລາວຈັບຂຶ້ນເລີຍແມ່ນບໍ່? ຈັບລົງມາແຕ່ລະ ອັນລະບຽງມາລົງມາພີ້ເລີຍ. ໂດຍ ໂດຍ. ນີ້ໂຕ ຈັບດີແລ້ວນ້ອງເອີຍ. ເຫຼັກໂຕເຮືອນຄົວນີ້ ດິນເຫຼັກອັນນີ້ເອົາ ເຫຼັກເຮືອນຄົວ. ແມ່ນ 2 ຄູນ 4 ນະ. ໂດຍ ແມ່ເພິ່ນວ່າແບບເອົາພໍດີ ເພິ່ນກໍແບບບໍ່ຖີ່ບໍ່ຫ່າງ ຢ້ານແບບພໍດີຄົນເຮົາເຂົ້າບໍ່ໄດ້ນະຊ່າງ ແບບບໍ່ເອົາຖີ່ເກີນຫັ້ນນະ. ເອົາສ່ຳນີ້. ດຽວຊິຖ່າຍໃຫ້ແມ່ເພິ່ນເບິ່ງກ່ອນ. ເອົາ 10 ເຊັນເນາະ. ສ່ຳນີ້ນີ້ 10 ເຊັນບໍ່? 15. 15. 15 ເຊັນ. ຫຼືວ່າເອົາເຂົ້າອີກໜ້ອຍໜຶ່ງບໍ່? ປະມານ 13 ບໍ່? ເຮົາກໍບໍ່ຮູ້ຄືກັນ. ເພາະວ່າ 10 ເຊັນນະພໍດີ. 10 ເຊັນພໍດີບໍ່? ແມ່ນ ພໍດີງາມ. ຄົນກໍບໍ່ມີດອກ ໃຜຊິນ້ອຍສ່ຳນັ້ນເນາະ. ໂອ້ຍ ຂະໜາດ 15 ເຊັນຍັງບໍ່ລົງເລີຍ. ແມ່ນຫັ້ນແຫຼະ ມັນນ້ອຍສ່ຳໃດກໍເຂົ້າບໍ່ໄດ້ດອກເນາະ. ແມ່ນ ນີ້ເຫຼັກເຮືອນຄົວເບິດແລ້ວຕົວນີ້. ເທົ່າໃດຄູນເທົ່າໃດກ່ອນນີ້ຮະ? ເຫຼັກ 2 ຄູນ 4. 2 ຄູນ 4 ເຮັດເຮືອນຄົວ ເພາະວ່າເພິ່ນຊິຈອດເນາະ ແມ່ໃຫ້ເພິ່ນໃຫ້ຈອດເປັນເຫຼັກພີ່ນ້ອງເອີຍ. ບັດນີ້ຫັ້ນທາງທີ່ເຮົາເຂົ້າຫັ້ນນະ ອ້າຍລາວ ປະໄປເບິ່ງອີກກ່ອນ. ແມ່ເພິ່ນວ່າຢາກເອົາທີ່ແບບພັບໃສ່ກັນນີ້ໄດ້ຢູ່ບໍ່? ດຶງແບບທາງກາງ. ດຶງຈັ່ງໃດກໍ? ແມ່ເພິ່ນຢາກໄດ້ແບບເລື່ອນແມ່ນບໍ່? ທີ່ເຮົາເວົ້າກັນນະເນາະ ເລື່ອນແບບມາທາງກາງໄດ້ບໍ່? ເລື່ອນມາແນວນີ້. ໂດຍ ລອງສາທິດເບິ່ງດູ. ດຶງມາແນວນີ້ບໍ່? ໂດຍ ກັບລະຫວ່າງເຮົາຊິເອົາໄປຂ້າງນັ້ນບໍ່? ຖ້າວ່າເຮົາຊຸກໄປຫັ້ນນະ. ກໍໄດ້ຢູ່ດອກ ສອງປີກຂ້າງ ໄດ້ເນາະ. ແຕ່ວ່າເປັນເຫຼັກເບິດເລີຍເນາະ ແບບຄົວໂລ່ງໆ ພີ່ນ້ອງເອີຍ. ກັບອັນທີສອງກະເລື່ອນໄປພຸ້ນເນາະຊ່າງ. ແຕ່ມັນຈະໄດ້ ຕົວນັ້ນນະ ມັນຈະໄດ້ເຄິ່ງໜຶ່ງເລີຍ. ເອີ ເລືອກເອົາວ່າລະຫວ່າງຂ້າງໃດເນາະ ຈະໄດ້ເຄິ່ງໜຶ່ງ. ແມ່ນ ໄປພຸ້ນກັບຍັງມາພີ້ ເບິ່ງຕາມຕົວຈິງເນາະ. ແມ່ນ. ໂດຍ. ແຕ່ວ່າກໍຕອນນີ້ແຫຼະນະ ເພາະວ່າຕອນເຮົາບໍ່ທັນກໍ່ນີ້ຫັ້ນນະ. ໂດຍ ໂດຍ. ຄັນເຮົາໄດ້ກໍ່ຂຶ້ນແລ້ວມັນຈະ ແລະ ອັນນີ້ຊ່າງຫັ້ນ ຄວາມຄິດເຮົານະໄປທາງນັ້ນເນາະອ້າຍເນາະ. ຍັງມາພີ້ເນາະ. ໂດຍ. ໄປຢູ່ນີ້ ກໍງາມຄືກັນ ເພາະວ່າທາງນີ້ມັນຈະມີຊິງຫັ້ນ. ຊິງນັ້ນຈະເອົາຄານີ້ໄປເລີຍບໍ່ອ້າຍ? ສຸດພຸ້ນເລີຍ ແລ້ວກໍໂຄ້ງໄປພຸ້ນເນາະ. ໂດຍ ເພາະວ່າຊິງນີ້ປະມານມື້ອື່ນເຮົາຈັ່ງໄປເບິ່ງກໍໄດ້ເນາະ. ໄປເບິ່ງໄວ້ ເພາະວ່າແມ່ເພິ່ນກໍໃຫ້ເຮົາໄປເບິ່ງໄວ້ໃຫ້ຫັ້ນນະ. ແມ່ນ ວ່າເຫຼັກນະ ເຮົາກໍຊື້ມາເລີຍເດ້ ເຫຼັກສ້າງ. ໂດຍ ເພິ່ນເອົາມາໃຫ້ແລ້ວບໍ່ ສອງແຜ່ນຫະ? ເອົາມາໃຫ້ເລີຍ. ໂດຍ. ຕົວນີ້ເດີ ໄມ້ແໜບນະ ແມ່ເພິ່ນຍັງບໍ່ເຫັນບໍ່ຈັກ. ໄມ້ແໜບເພດານ. ໃຊ່ ເອີ ກໍງາມເນາະ ລາຍໄມ້ຄືກັນເນາະຊ່າງເນາະ. ແມ່ນ. ລາຍໄມ້ສັກທອງຄືກັນ ນີ້ ງາມຢູ່. ອັນນີ້ພື້ນເນາະ ອັນນີ້. ແມ່ນ. ເອີ ກໍງາມຢູ່ ກໍເຂົ້າກັນຢູ່ໄດ້ແຫຼະກັບຊົງເຮືອນໄມ້ເນາະ. ຂ້ອຍເລືອກເລີຍ ເຈົ້າເລືອກ. ເອີ ເຈົ້າກໍຮູ້ງາມເນາະ. ອັນນີ້ເດ້ສະອ້າຍ ກະດາດຊາຍ. ກະດາດຊາຍ. ເອີ ງາມ ງາມ ງາມຢູ່. ໄມ້ແໜບ ມັນຈະແໜບຫຼ່ຽມອັນນີ້ ຫຼ່ຽມມຸມຂ້າງເນາະ. ເພິ່ນສັ່ງມາ ອັນນີ້ຫັ້ນຊ່າງລາວສັ່ງມາສະເພາະແຕ່ເທິງແມ່ນບໍ່? ແມ່ນ. ອໍ ໂດຍ ໂດຍ. ແລ້ວສ່ວນລຸ່ມນີ້ ແມ່ເພິ່ນວ່າຊິຈົ່ງເລີຍບໍ່ຊ່າງລາວ? ແມ່ນ ເຮືອນຄົວນີ້ກໍຈົ່ງເລີຍ ແຕ່ວ່າຫ້ອງນອນກັບຫ້ອງນ້ຳມັນຈະເຮັດ. ໂດຍ. ອັນນີ້ຊິໄດ້ທາສີ ທາສີໄມ້ເນາະ. ແມ່ນ ສີໄມ້ ສີທຳມະດາ. ໂດຍ ໂດຍ. ແຕ່ວ່າຕົວນີ້ນະ ວ່າຢາກເຮັດອັນນັ້ນ ບາງເທື່ອຊິໄດ້ສັ່ງໄມ້ ສັ່ງໄມ້ເປັນແຫຼມຕັດອັນນັ້ນເດ້ ຕັດຊ່ວງລ່າງມັນ ຊ່ວງຫຼັງຄາຫັ້ນນະ. ໂດຍ. ໃຫ້ມັນໄດ້ຊ່ວງໂຕເຮືອນກັບຊ່ວງຫຼັງຄາ ໃຫ້ມັນໄດ້. ສັ່ງໄມ້ແບບໃດຫະ? ເປັນວັກໃຜວັກມັນ ໄມ້ 18 ນີ້ແຫຼະ. ໄມ້ 18. ແບບເຮົາແນມມາມັນຈັ່ງບໍ່ເຮັດລວດເລີຍຫັ້ນນະ. ໂດຍ. ເຮົາຈະທາສີຂາວອອກມາແລ້ວມັນຈະກັ້ນ ຂ້າງນີ້ບໍ່? ແມ່ນ ເຮົາຈະຕັດປຸບມາ ທີ່ວ່າເຮົາຈະຕິດເພດານຂ້າງແມ່ນບໍ່? ບໍ່ ມັນນັ້ນ ຄວາມໝາຍມັນແລ່ນແບບຄືບົວນະ. ໂອ້ ແລ່ນອອກ. ໂດຍ ໂດຍ. ແລ່ນຕັດອອກມາເລີຍ. ສັ່ງໄມ້ເນາະ. ແມ່ນ ເທິງຫົວວົງກົບມັນໄດ້ຂຶ້ນໄປປະມານ 50 ເຊັນນະ. ໂດຍ. ຈະແລ່ນຕາມແຕ່ພຸ້ນຊື່ເລີຍ. ມີແຕ່ວ່າຮອດຂັ້ນຕອນຫັ້ນແລ້ວກະບອກເນາະ ກະຊິ ແມ່ນ ໃຫ້ຈົດລາຍການໃຫ້. ໄດ້ສັ່ງໄມ້ 6 ແມັດມາສອງໂຕໜຶ່ງນະ. ໂດຍ. ເພາະວ່າເຮົາແນມມາແຕ່ພຸ້ນລະມັນຈະງາມ ແບບມັນເປັນຊ່ວງຫຼັງຄາ ຊ່ວງໂຊຂ້າງມັນກັບ ແມ່ນແຫຼະ ກັບໂຕເຮືອນ. ເອົາ ມີແຕ່ແບບຊີ້ເນາະຊ່າງເນາະ. ໂອເຄ ຂອບໃຈຫຼາຍໆ. ມື້ອື່ນມາເລີ່ມງານໃໝ່ເນາະ. ແມ່ນ. ເອົາ ຂອບໃຈຫຼາຍໆເດີຊ່າງລາວເດີ. ໂດຍ ໂດຍ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ລາຍລະອຽດເນາະ ວຽກງານເຮົາໄດ້ເບິ່ງຊ່ວງຄ່ຳນີ້ແຫຼະ ເພາະວ່າຈັ່ງໄດ້ຖາມຊ່າງເພິ່ນລາຍລະອຽດເນາະ. ຊ່າງລາວນີ້ຮູ້ຈັກແບບງາມເດ້ເນາະ. ນີ້ ແມ່ເພິ່ນກໍຄືຊິມັກ ເພາະວ່າເປັນສີໄມ້. ອັນນີ້ຫັ້ນບ່າວພາມີເປີດແພັດໂທລະສັບເນາະພີ່ນ້ອງ ແຕ່ວ່າກໍງາມແຫຼະ. ເປັນລາຍໄມ້ດູ່ນີ້ ລາຍໄມ້ດູ່ເນາະ. ແມ່ນ. ງາມເດ້. ບັດເຮົາຕິດພຸ້ນມັນຈັ່ງ ໂດຍ ມັນເຂົ້າກັນໂລດນະ. ເມືອແລ້ວບັດນີ້ເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກະບ່າວພາມີມາອັບເດດເຮືອນຊານເນາະ ໃຫ້ແມ່ເບິ່ງ. ມື້ເຊົ້ານີ້ກໍໄດ້ສັ່ງຝາເຊີລ່າມາອີກ ເພາະວ່າບໍ່ພໍ ເກົ້າຕັບ ພ້ອມດ້ວຍເຫຼັກແຫຼະເນາະ. ອັນນີ້ຫັ້ນແມ່ນບິນເດີແມ່ເອີຍ. ນີ້ ບິນຄ່າເຄື່ອງຊ່ວງແລງນີ້ເນາະ ລູກໄປຈ່າຍ 2,060 ບາດ ແຕ່ເພິ່ນຫຼຸດໃຫ້ 60 ບາດ ຈ່າຍແຕ່ 2,000. ໂຕມື້ເຊົ້ານີ້ເທົ່າໃດ? 17,810,000 ເບິດຫຼາຍເຕີບຢູ່. ແລະກະວັນທອງເພິ່ນໄປເອົາດອກໄຟເນາະ ມື້ວານນີ້ ກັບສາຍໄຟກະ 390,000. ເຮັດເພດານແລ້ວກະ ໂດຍ ຊິໄດ້ລົງມາສວນລຸ່ມແລ້ວ. ໂດຍ ໂດຍ. ເອົາ ຂອບໃຈຫຼາຍໆ ຊ່າງເອີຍ ທີ່ເບິ່ງໃຫ້ເນາະ ເບິ່ງແນວຈົບງາມໃຫ້ນຳກັນ ແລ້ວກໍເລືອກສີໃຫ້ແມ່ເພິ່ນ ກໍຄືຊິຖືກໃຈພໍ່ກັບແມ່ຢູ່ ພີ່ນ້ອງເອີຍ. ແບບຊ່າງກໍເປັນກັນເອງເນາະ ແບບພີ່ນ້ອງເຮົານີ້ແຫຼະ. ຈັ່ງໃດກໍມີຫຍັງກໍບອກກັນ ພີ່ນ້ອງເອີຍ. ຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ ທີ່ວ່າໄວ້ວາງໃຈລູກຊາຍຜູ້ນີ້ເປັນສະພານບຸນໃຫ້ເນາະ ແລ້ວກໍເບິ່ງວຽກເບິ່ງງານເຮືອນຊານໃຫ້ພໍ່ກັບແມ່ເນາະ. ກໍຂໍໃຫ້ພໍ່ກັບແມ່ຮຸ່ງເຮືອງຈະເລີນກວ່າເກົ່າເດີເນາະ ເຮັດທຸລະກິດການງານກໍໃຫ້ລາບລື່ນເນາະ ໃຫ້ມີແຕ່ຄົນຮັກຄົນແພງພໍ່ກັບແມ່ ຄືພໍ່ກັບແມ່ໄວ້ເນື້ອເຊື່ອໃຈລູກຊາຍຜູ້ນີ້ເນາະ ເບິ່ງເງິນ ເບິ່ງເຮັດເຮືອນເຮັດຊານໃຫ້ເນາະ ທີ່ວ່າໃຫ້ສັ່ງເຄື່ອງຂອງໃຫ້ເດີເນາະ. ໂດຍ ໄປ ຈັ່ງໃດກໍຂອບບຸນຂອບຄຸນ ແລະກໍຂອບບຸນຂອບຄຸນປ້າລຸງ FC ເນາະ ທີ່ຮັກແພງບ່າວພາມີສູ່ຄູ່ສູ່ຄົນເດີ ພີ່ນ້ອງເອີຍ. ຝາກເປັນກຳລັງໃຈໃຫ້ລູກຊາຍ ຫຼືວ່າຫຼານຊາຍຜູ້ນີ້ແດ່. ໂດຍ ໄປ ສຳລັບຄລິບນີ້ຊິໄດ້ຂໍຈົບຄລິບແລ້ວ ປ້າລຸງເອີຍ ເມືອຫາເຮັດວຽກຕໍ່ກ່ອນ ທາງພີ້ກໍໄດ້. ສະບາຍດີເດີພີ່ນ້ອງເດີ.